Bonjour à tous ສະບາຍດີທຸກຄົນ ຢູ່ກັບຂ້ອຍ RN ຄົນຮຽນຮູ້. Bonjour à tous ສະບາຍດີທຸກຄົນ. ວິດີໂອນີ້ RN ຄົນຮຽນຮູ້ ຈະມາສອນພື້ນຖານກ່ຽວກັບພາສາຝຣັ່ງໃຫ້ໄດ້ຮຽນຮູ້. Leçon 1 ບົດທີ 1 Alphabet français ຕົວອັກສອນພາສາຝຣັ່ງ. Romain 1 Les alphabets français, il y a 26 ຕົວອັກສອນພາສາຝຣັ່ງມີ 26 ຕົວ, ເຊິ່ງວ່າແຕ່ລະຕົວຈະອອກສຽງແນວໃດນັ້ນ ມາຮັບຟັງເລີຍ. ຕໍ່ໄປ RN ຈະພາທຸກຄົນອ່ານຕົວອັກສອນພາສາຝຣັ່ງທັງໝົດສາມຮອບ. A B C D E F G H I J K L M N O P Q R S T U V W X Y Z. ຮອບທີສອງ A B C D E F G H I J K L M N O P Q R S T U V W X Y Z. ຮອບສຸດທ້າຍ A B C D E F G H I J K L M N O P Q R S T U V W X Y Z. ກໍຜ່ານໄປແລ້ວເນາະ ສຳລັບວິດີໂອການສອນພາສາຝຣັ່ງເບື້ອງຕົ້ນ Leçon 1 ບົດທີ 1 Alphabet français ຕົວອັກສອນພາສາຝຣັ່ງ ເຊິ່ງວ່າເຮົາຮຽນທັງໝົດໃນມື້ນີ້ມີ 26 ຕົວເນາະ. ແຕ່ລະຄົນສັງເກດເຫັນບໍ່ວ່າຕົວອັກສອນພາສາຝຣັ່ງແມ່ນມີ 26 ຕົວຄືກັບພາສາອັງກິດ ແລະ ຂຽນຄືພາສາອັງກິດ, ແຕ່ວ່າຈະມີບາງຕົວເທົ່ານັ້ນທີ່ອອກສຽງຄ້າຍຄືພາສາອັງກິດເນາະ. ສຳລັບມື້ນີ້ RN ຊິໄດ້ຢຸດສອນພຽງເທົ່ານີ້ເນາະ. ໃນມື້ໜ້າ RN ຈະມາສອນກ່ຽວກັບຕົວອັກສອນພາສາຝຣັ່ງທີ່ເປັນພະຍັນຊະນະ ແລະ ສະຫຼະ. ຫາກເຫັນວ່າວິດີໂອໃນມື້ນີ້ມີສາລະ ແລະ ປະໂຫຍດ, ກໍຢ່າລືມກົດໄລ, ກົດ Subscribe ໃຫ້ກຳລັງໃຈກັບຊ່ອງລາຍການ RN ຄົນຮຽນຮູ້. ສຳລັບມື້ນີ້ RN ຄົນຮຽນຮູ້ຕ້ອງຂໍກ່າວຄຳວ່າ À bientôt. Yeah.